ນີ້ຄືພາບແຫ່ງຄວາມຮັກ ແລະ ຄວາມອົບອຸ່ນພາຍໃນຄອບຄົວຂອງນ້ອງຊາມິນທີ່ມີຕໍ່ພີ່ສາວອະອາຍ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັນອີກແລ້ວທ່ານຜູ້ຊົມ. ມີບໍ່ມົ້ມເລື່ອງລາວກ່ຽວຂ້ອງກັບນ້ອງອະອາຍ. ຈົບຄລິບນີ້ ເຈບ່າວລາວກໍຈະໄປຫາເຂົ້າຫານ້ຳກິນ ເພາະວ່າມັນຮອດ 12 ໂມງກວ່າໆແລ້ວ ແຕ່ວ່າຍັງບໍ່ທັນໄດ້ກິນເຂົ້າກິນນ້ຳ ເພາະວ່າຕິດພາລະກິດບາງຢ່າງ. ຈົບຄລິບນີ້ແລ້ວຈຶ່ງຈະຄ່ອຍວ່າກັນ. ແລະ FC ແຟນຄລັບຂອງນ້ອງອະອາຍເດ ເປັນຈັ່ງໃດ? ພາກັນພັກຜ່ອນຢ່ອນໃຈລະບໍ່? ບາງຄົນກໍກຳລັງລົງຈາກຕຶກໃຫຍ່ເພື່ອຈະໄປຫາເຂົ້າຫານ້ຳກິນຢູ່ທາງໃຕ້ລ່າງ ທ່ານຜູ້ຊົມ. ບາງຄົນກໍກຳລັງດຳໄຮ່ດຳນາເນາະ ກຳລັງຈະຂຶ້ນມາຫາຖຽງໄຮ່ຖຽງນາກິນເຂົ້າກິນນ້ຳ. ຄລິບນີ້ຈະເປັນເບື້ອງຫຼັງຂອງນ້ອງອະອາຍ. ຫຼາຍຄົນກໍເຫັນວ່າຊ່ວງນີ້ປິດລະດູການ ນ້ອງອະອາຍເຮັດຫຍັງເນາະ? ໜຶ່ງ ຕອນເຊົ້ານ້ອງອະອາຍກໍໄປໂຮງຮຽນເນາະ ເລີກໂຮງຮຽນກັບຄືນມາກໍອາບນ້ຳອາບໃນ ເອົານ້ອງເອົານຸ່ງ ແຕ່ວ່າເຮົາບໍ່ເຄີຍເຫັນພາບບັນຍາກາດແບບເຕັມໆແບບນີ້ຈັກເທື່ອ. ຄລິບນີ້ຈະເປັນການເປີດເບື້ອງຫຼັງຂອງນ້ອງອະອາຍ ຫຼັງຈາກທີ່ລຸກໂຮງຮຽນ ຫຼືວ່າເລີກໂຮງຮຽນກັບມາແລ້ວ ໜ້າທີ່ຂອງນ້ອງອະອາຍເຮັດຫຍັງ? ດຽວພວກເຮົາເຈົ້າຂ້ອຍຈະໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປວ່ານ້ອງອະອາຍເລີກໂຮງຮຽນແລ້ວ ເພິ່ນມີໜ້າທີ່ເຮັດອີ່ຫຍັງ? ໄປເບິ່ງກັນເລີຍ. ໂອ້ຍ. ແມ່ນ ເອົ້າ. ຢາກເວົ້າແລ້ວ. ອ່ະ ຮ້ອງເພງ ຮ້ອງເພງ ຮ້ອງເພງຄືບີອາຍແລ້ວ. ໂອ້ຍ ໂອ້ຍ. ເອົາ ບາຍບາຍ ບາຍບາຍກ່ອນ ບາຍບາຍກ່ອນ. ໂອ້ຍ ບາຍບາຍ ບາຍບາຍ. ເອີ ເພິ່ນມາເຝົ້າເອື້ອຍພີ່ນ້ອງ. ອ່ະ ຍິ້ມໃຫ້ດູໜ່ອຍຄ່ະ. ອີ ຊາມິນ ມິນມິນ ນີ້ ຢູ່ດີຄັກ ມາເຝົ້າເອື້ອຍແບບ ເຈົ້າໃດຈັກຈຳເອື້ອຍໄດ້ລະ ເອື້ອຍເປັນສາວຟັນເຫຼັກລະ. ພີ່ອາຍສວຍບໍ່? ອ່ະ ນ້ອງອາຍລອງຍິ້ມໃຫ້ນ້ອງເບິ່ງວ່າເຫັນແຂ້ວ. ຊາມິນ ຊາມິນ ເຫັນແຂ້ວໃຫຍ່ປະ? ເຫັນ ນາ ເອົາເບິ່ງຟັນໃຫຍ່ສວຍ ຊາມິນ ຊາມິນ ຫ້ອງນ້ອງແຮງບິດ. ເອີ ຫ້ອງນ້ອງແຮງບິດແຮງບ້ຽວ. ມິນມິນ ເອົານັ່ງລົງ ນັ່ງລົງ ແມ່ມັນຊິໄຫ້ນຳ. ແມ່ມັນຊິໄຫ້. ນັ້ນ ນະ ແມ່ມັນຊິໄຫ້ເດີ ແມ່ມັນຊິໄຫ້ເດີ ອັນນີ້ມັນຊິໄຫ້ ມັນຢູ່ດີເດີ. ຊາມິນ ເອົາໄປເບິ່ງກັບໆ ໄປເດີ ເບິ່ງກັບໆ ກັບ ກັບ ກັບ. ໂອ້ຍ. ມິນ. ໂອ້ຍ. ມິນ ເອົ້າ. ຢາກເວົ້າແລ້ວ. ອ່ະ ຮ້ອງເພງ ຮ້ອງເພງ ຮ້ອງເພງຄືບີອາຍແລ້ວ. ອ້ຍ ໂອ້ຍ ເອົາ ບາຍບາຍ ບາຍບາຍກ່ອນ ບາຍບາຍກ່ອນ ບາຍບາຍ ໂອ້ຍ ບາຍບາຍ. ຕາເອ ເພິ່ນມາເຝົ້າເອື້ອຍພີ່ນ້ອງ ຍິ້ມໃຫ້ດູໜ່ອຍຄ່ະ ຊາມິນ ມິນມິນ ນີ້ ຢູ່ດີຄັກ ມາເຝົ້າເອື້ອຍແບບ ຈັ່ງໃດຈັ່ງຈຳເອື້ອຍໄດ້ ເອື້ອຍເປັນສາວຟັນເຫຼັກລະ. ພີ່ອາຍ ສວຍບໍ່? ນ້ອງອາຍລອງຍິ້ມໃຫ້ນ້ອງເບິ່ງວ່າເຫັນແຂ້ວ ຊາມິນ ຊາມິນ ເຫັນແຂ້ວ ເຫັນ ນາ ເຫັນແລ້ວຫຼືຍັງທ່ານຜູ້ຊົມ? ທ່ານຜູ້ຊົມກໍຈະໄດ້ເຫັນວ່ານ້ອງອາອາຍເລີກໂຮງຮຽນມາອາບນ້ຳອາບໃນກິນເຂົ້າລຽບຮ້ອຍ ແລ້ວກໍມາເອົານ້ອງ ນ້ອງຜູ້ນີ້ຊື່ວ່ານ້ອງຈັ່ງໃດ? ຊື່ວ່ານ້ອງຊາມິນ ເຊິ່ງເປັນນ້ອງຂອງມິລິນ ແລ້ວກໍເປັນນ້ອງຂອງພີ່ໃຫຍ່ຄືອາອາຍເນາະ ເປັນລູກເປັນເຕົ້າຂອງນ້ອງສາວຂອງນົກພົງສະກອນ ຫຼືບໍ່ ຖ້າເຈບໍ່ລາວຈຳບໍ່ຜິດ. ອັນນີ້ຄືພາບເບື້ອງຫຼັງຂອງຄອບຄົວອັນອົບອຸ່ນ ເຖິງແມ່ນວ່ານ້ອງອາອາຍເນາະ ຈະບໍ່ໄດ້ຢູ່ກັບພໍ່ກັບແມ່ບັງເກີດເກົ້າ ແຕ່ວ່າກໍມີພີ່ນ້ອງຂອງພໍ່ນົກພົງສະກອນທີ່ເພິ່ນໃຫ້ກຽດ ເພິ່ນຮັກ ເພິ່ນຫອມ ເພິ່ນບໍ່ເຄີຍປະຕິເສດວ່ານ້ອງອາອາຍບໍ່ແມ່ນລູກແມ່ນຫຼານເນາະ ບໍ່ເຄີຍເວົ້າເຄີຍວ່າ ແລະ ຄຳເວົ້າຄຳຈາຂອງແມ່ຂອງນ້ອງມິລິນທີ່ເວົ້າຕໍ່ອາອາຍ ທຸກຖ້ອຍທຸກຄຳ ບໍ່ເຄີຍເວົ້າແບບແບ່ງແຍກແຂ່ງຂັນ ບໍ່ເຄີຍເວົ້າວ່າເຈົ້າບໍ່ແມ່ນລູກແມ່ນຫຼານ ຄືເວົ້າກັບມິລິນແນວໃດກໍປະຕິບັດກັບນ້ອງອາອາຍແບບນັ້ນ ເຊິ່ງມັນເຮັດໃຫ້ເວລາພວກເຮົາເປັນ FC ອາອາຍໄດ້ຟັງແລ້ວ ກໍຮູ້ສຶກມີຄວາມສຸກ ຮູ້ສຶກດີອົກດີໃຈ ແລະ ຍິນດີໄປກັບອາອາຍທີ່ມີຄອບຄົວທີ່ສົມບູນເນາະ. ກໍບໍ່ຄິດບໍ່ຝັນວ່ານ້ອງອາອາຍຈະໄດ້ອອກຈາກຈຸດນັ້ນ ແລ້ວມາຢູ່ຈຸດປັດຈຸບັນນີ້ ເປັນຄອບຄົວທີ່ສົມບູນ ອະນາຄົດຈະມີແຕ່ຄວາມມັ່ງຄັ່ງມັ່ງມີເນາະ. ຄັນຖ້າຢູ່ນຳກັນແລ້ວມັນເກີດລະຫອງລະແຫງ ມີແຕ່ຈ່ອງແຕ່ຖ່ວງແຕ່ດຶງກັນລົງ ມັນກໍຈະບໍ່ຈະເລີນ. ແຕ່ວ່າອັນນີ້ ນອກຈາກພໍ່ນົກພົງສະກອນຈະຮັກຈະຫອມແລ້ວ ຍາດຕິພີ່ນ້ອງຂອງນົກພົງສະກອນ ຮັກຫອມອຸ້ມຊູເອົານ້ອງອາອາຍ ແລ້ວເຮົາກໍຈະເຫັນພາບບັນຍາກາດ ນ້ອງອາອາຍກໍຮັກກໍຫອມນ້ອງມິລິນ ແລ້ວກໍນ້ອງຊາມິນ ປຽບດັ່ງແກ້ວຕາດວງໃຈ ປຽບດັ່ງນ້ອງຊາຍນ້ອງສາວແທ້ໆຂອງຕົນເອງ. ເຮົາຈຶ່ງຈະເຫັນຄວາມຮັກຄວາມແພງທີ່ນ້ອງອາອາຍມອບໃຫ້ນ້ອງຊາມິນ ແລ້ວກໍນ້ອງມິລິນ ເປັນປະຈຳປະຈຳນັ້ນເອງເນາະ. ຄລິບນີ້ເອົາຄວາມຮັກ ຄວາມຜູກພັນ ຄວາມອົບອຸ່ນຂອງຄອບຄົວຂອງສຽງວິຫົກ ມີຕໍ່ນ້ອງອາອາຍ ເອົາມາຝາກເອົາມາຕ້ອນກັນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ສົ່ງຂ່າວມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.